ໃດກໍມີຕົ້ນງິ້ວຫຼາຍພີ່ນ້ອງ. ງາມພີ່ນ້ອງ ບ້ານນາຄອມ ກໍມາປຸກໃໝ່ໆ ພີ່ນ້ອງເອີຍ. ແຕ່ກ່ອນນີ້ວ່າກ່ອນມານີ້ບໍ່ຄ່ອຍມີເຮືອນ. ສະບາຍດີ ສະບາຍດີ. ພັນລູກໝີແຊບກວ່າເພິ່ນວ່າ. ຈິນຕະລານີ້ປູປານໃດອະ ໄດ້ແລ້ວຕິກຳໄລຫະ ກາຍແລ້ວ ກໍເປັນຄຣີເອເຕີໄດ໋ພີ່ນ້ອງ. ສະບາຍດີ ມາທ່ຽວກັບສອນອອນທົວ ພາທ່ຽວຕະຫຼາດ ເບິ່ງທຳມະຊາດ ພູຜາປ່າດົງ ພາເບິ່ງຜູ້ສາວຜູ້ບ່າວສວຍງາມ ຝາກທ່ານຕິດຕາມ ກົດໄລ ກົດແຊ ແລະ ເປັນກຳລັງໃຈໃຫ້ບ່າວສອນດ້ວຍນະ. ຢູ່ເມືອງລາວຍັງມີສິ່ງສວຍງາມ ມີທຳມະຊາດ ພູຜາປ່າດົງ ເຄື່ອງປ່າຂອງດົງ ແລະ ທົ່ງໄຮ່ທົ່ງນາ ເປັນຂອງມີຄ່າ ບ່າວສອນຈະພາໄປເບິ່ງ. ສອນອອນທົວ ຊ່ອງຢູທູບສາຍເດີນທາງ ບໍ່ໃຫ້ທ່ານຜິດຫວັງ ກົດຕິດຕາມ ກົດກະດິ່ງໄວ້ ພາທ່ຽວຕະຫຼາດ ຂອງປ່າ ອາຫານລາວ ພາເບິ່ງຜູ້ສາວຜູ້ບ່າວທົ່ວເມືອງລາວ. ສອນອອນທົວ ຂໍວອນທ່ານໃຫ້ແຮງໃຈ ຊ່ວຍກົດໄລ ກົດຕິດຕາມ ແລະ ກົດແຊ ຈະບໍ່ລືມບຸນຄຸນທຸກທ່ານທີ່ຜ່ານມາ. ບ່າວສອນຂໍສັນຍາ ຈະບໍ່ເຮັດໃຫ້ທ່ານຜິດຫວັງ. ຂອບໃຈທຸກທ່ານທຸກຄົນທີ່ໃຫ້ແຮງໃຈ ທ່ານທີ່ຢູ່ແດນໄກ ອາເມລິກາ ແລະ ຢູໂຣບ ທັງລາວ ແລະ ໄທ ທີ່ຫ່ວງໃຍຕະຫຼອດມາ. ບ່າວສອນຂໍສັນຍາ ຈະພັດທະນາ ແລະ ສູ້ຕໍ່ໄປ. ສອນອອນທົວ ຊ່ອງຢູທູບສາຍເດີນທາງ ບໍ່ໃຫ້ທ່ານຜິດຫວັງ ກົດຕິດຕາມ ກົດກະດິ່ງໄວ້ ເພື່ອຢູ່ຕະຫຼາດຂອງປ່າ. ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນ. ຕອນນີ້ບ່າວສອນຢູ່ທີ່ບ້ານນາຄອມທົ່ງ ເມືອງເຊບັ້ງໄຟ ແຂວງຄຳມ່ວນ. ຄລິບນີ້ກໍຊິພາພີ່ນ້ອງເຮົາມາເລາະມາທ່ຽວບ້ານນາຄອມ ຢູ່ຕິດກັບບ້ານສັງ. ມີສອງນາຄອມ ນາຄອມເກົ່າເນາະ ແລະ ນາຄອມທົ່ງ ເປັນອີກບ້ານໜຶ່ງທີ່ຢູ່ໃນເມືອງເຊບັ້ງໄຟທີ່ສວຍງາມ ແລ້ວກໍຍັງຄົງຄວາມເປັນທຳມະຊາດ ແລະ ຄວາມດັ້ງເດີມເນາະພີ່ນ້ອງ. ງົວເຕັມເລີຍ ຈາກແບບບ້ານໆ ແບບຊົນນະບົດເຮົາເນາະ. ງາມຂະໜາດພີ່ນ້ອງ. ໂອ້ ງົວຫຼາຍອີ່ຫຼີ ຄວາຍບໍ່ຄ່ອຍເຫັນ ບໍ່ຄ່ອຍມີເນາະ. ນີ້ເປັນເຂດບ້ານນາຄອມທົ່ງ ຢູ່ຕິດກັບບ້ານຍາງໃຫຍ່ ບ້ານສັງ. ນີ້ຄືເຮືອນຊານບ້ານຊ່ອງຂອງພີ່ນ້ອງຊາວບ້ານນາຄອມ. ມີເຮືອນກໍ່ແດ່ ເຮືອນໄມ້ແດ່ ປະສົມປະສານກັນໄປພີ່ນ້ອງ. ເຮືອນໄມ້ ເຮືອນໄມ້ຫຼັງນີ້ກໍງາມຂະໜາດ. ມາບ້ານໃດກໍມີຕົ້ນງິ້ວຫຼາຍພີ່ນ້ອງ. ບາງຄົນອາດຈະບໍ່ຮູ້ຈັກຕົ້ນງິ້ວເນາະ ບາງຄົນກໍຮູ້ຈັກ. ຄົນລາວ ຫຼືວ່າຄົນທາງພາກອີສານຈະຮູ້ຈັກຕົ້ນງິ້ວດີ. ອໍ ງົວຫຼາຍແທ້ ເພິ່ນປ່ອຍແບບທຳມະຊາດເລີຍພີ່ນ້ອງ. ອັນນີ້ຍັງເປັນເຂດບ້ານນາຄອມທົ່ງຢູ່ເນາະ. ມີສອງວັດບ້ານນີ້ ນາຄອມເກົ່າກໍມີວັດໜຶ່ງ ນາຄອມທົ່ງກໍມີວັດໜຶ່ງ. ທາງໜ້ານີ້ເປັນວັດບ້ານນາຄອມເກົ່າພີ່ນ້ອງ ຕິດຢູ່ແຄມທົ່ງນາ. ແຕ່ກ່ອນອາດຈະມີນາຄອມດຽວ ບ້ານເມືອງມີການຂະຫຍາຍໂຕ ເລີຍມີການຂະຫຍາຍເຮືອນຊານບ້ານຊ່ອງອອກໄປເນາະ. ເຂດບ້ານນາຄອມເກົ່າ ສ່ວນຫຼາຍຈະເປັນເຮືອນໄມ້ເນາະ ຢູ່ໂຊນນີ້ ໃຊ້ເສັ້ນທາງນີ້ລັດອອກໄປບ້ານໂຄກແກ້ງແຄນ ເມືອງເຊບັ້ງໄຟຄືກັນ. ງາມພີ່ນ້ອງ ບ້ານນາຄອມ ມີລົມແຮງພີ່ນ້ອງ ຕ້ອງຂໍໂທດຂໍອະໄພເນາະ ສຽງລົມເຂົ້າໃນໂທລະສັບ. ໄປຕາມເສັ້ນທາງນີ້ກໍຊິມີຮົ້ວມີສວນຂອງພີ່ນ້ອງຊາວບ້ານນາຄອມ ສວນມັນຕົ້ນ ສວນຢາງພາລາ. ໂອ້ ມາໂຊນນີ້ກໍຍັງມີເຮືອນຊານຂອງພີ່ນ້ອງເນາະ ເພິ່ນຂະຫຍາຍເຮືອນຊານອອກມາເຂດນອກ. ແຕ່ວ່າຍາມຝົນນີ້ນ້ຳມັກຖ້ວມແຖວນີ້ ນ້ຳຖ້ວມຂັງພີ່ນ້ອງ ແຕ່ບັນຍາກາດດີໆນະ. ຕົ້ນໄມ້ໃຫຍ່ກໍຍັງຫຼາຍ. ເສັ້ນທາງລັດອອກໄປບ້ານໂຄກແກ້ງແຄນ ລັດໄປສູ່ເສັ້ນທາງເລກທີ 13 ໃຕ້. ຈາກນີ້ໄປກໍບໍ່ໄກດອກ ປະມານ 3-4 ກິໂລແມັດ. ອໍ ເຮືອນຫຼັງນີ້ພີ່ນ້ອງ ອະລັງການແທ້. ເຮືອນຫຼູພີ່ນ້ອງ ຫາກະເຫັນແລ້ວໃໝ່ໆ. ໂອ້ ມີຫຼາຍຫຼັງຂະໜາດໃດ ໃນໂຊນນີ້ກະແຖບນາເລີຍ. ມາປຸກໃໝ່ໆ ພີ່ນ້ອງເອີຍ ແຕ່ກ່ອນນີ້ບ່າວສອນມານີ້ບໍ່ຄ່ອຍມີເຮືອນ ສ່ວນຫຼາຍຈະເປັນຖຽງນາເຂົາເຈົ້າ. ເລີ່ມຂະຫຍາຍອອກມາເລື້ອຍໆ. ສ່ວນຫຼາຍຈະເປັນເຮືອນຊົງໂມເດີນ ບາງຄົນວ່າຊົງໝາຫອນ. ກໍດີຄືກັນເນາະ ຢູ່ແບບນີ້ ຢູ່ກັບທຳມະຊາດພີ່ນ້ອງເອີຍ ບໍ່ວຸ່ນວາຍ. ເປັນຫຼັງໃຫຍ່ໆເດີພີ່ນ້ອງ. ອອກມາໂຊນນີ້ກໍເລີ່ມຂະຫຍາຍເຮືອນຊານອອກມາເລື້ອຍໆເນາະ. ໂອ້ ແຕ່ກ່ອນບໍ່ໄດ້ມີເຮືອນເດ້ແຖວນີ້. ມາໂຊນນີ້ເປັນຮົ້ວເປັນສວນຂອງພີ່ນ້ອງຊາວບ້ານນາຄອມແລ້ວເນາະ. ໄລຍະນີ້ເພິ່ນກຳລັງກົນມັນ ມັນຕົ້ນ ຫຼືວ່າມັນສຳປະຫຼັງ ກຳລັງຂຸ້ນຂ້ຽວ. ປີນີ້ລາຄາມັນດີ ລາຄາສູງກວ່າປີກາຍ. ດີໃຈນຳພີ່ນ້ອງຊາວສວນ. ປີກາຍຜູ້ໃດກໍຮ້ອງໂອກເນາະ ລາຄາມັນຕົກແຮງ. ໜ້າໄປນີ້ເຮືອນຊານໜ້າຈະເຕັມແລ້ວ ແຖວນີ້ພີ່ນ້ອງ. ເຈົ້າມາຢູ່ຮົ້ວຢູ່ສວນ ແລ້ວກໍມາປຸກເຮືອນຖາວອນຢູ່ເລີຍ. ນີ້ກໍເປັນສວນມັນຕົ້ນ. ແຖວນີ້ເຂົາເຈົ້າຈະປູກອ້ອຍນຳພີ່ນ້ອງ, ປູກອ້ອຍສົ່ງໂຮງງານນ້ຳຕານມິດລາວ ບ້ານແຈ້ງແຮດ ເມືອງໄຊບູລີ ແຂວງສະຫວັນນະເຂດ. ການປູກມັນຕົ້ນ ຫຼືວ່າມັນສຳປະຫຼັງຢູ່ລາວ ແຕ່ກ່ອນບໍ່ຄ່ອຍຮິດພໍປານໃດເດ້. ຫາກໍມາພາກັນຮິດຫວ່າງ 7-8 ປີມານີ້ບໍພີ່ນ້ອງ. ເພາະວ່າແຕ່ກ່ອນບໍ່ຄ່ອຍມີບໍລິສັດຮັບຊື້ນະ. ດຽວນີ້ມີພໍ່ຄ້າຮັບຊື້ຫຼາຍ. ນີ້ເປັນສວນອ້ອຍພີ່ນ້ອງ. ໂອ້ ອ້ອຍກໍງາມຂະໜາດ. ສວນອ້ອຍເດີນີ້ ປູກໄດ້ຕະຫຼອດປີສຳລັບອ້ອຍ. ຍາວຢຽດສຸດສາຍຕາເລີຍພີ່ນ້ອງ ສວນອ້ອຍ. ມີທັງຂອງເອກະຊົນ ແລ້ວກໍຂອງບໍລິສັດເນາະ ສຳລັບສວນອ້ອຍ. ປະຊາຊົນຜູ້ໃດມີເນື້ອທີ່ດິນກໍສາມາດປູກໄດ້. ອໍ ນີ້ກໍເປັນສວນອ້ອຍເນາະ ຂຽວງາມຂະໜາດ. ພີ່ນ້ອງ ມື້ນີ້ນະ ທີ່ວ່າຊິເຊົາໜາວແລ້ວເນາະ ແຮງກັບມາລົມອີກ. ວັນນີ້ມາແວ່ຢາມອ້າຍໃຫຍ່ເພິ່ນເນາະ ບ່າວຖາວອນ ບ່າວຖາວອນຄົນຢູ່ສວນ ຊິໄປເບິ່ງສວນໝາກແຕງໂມ ປູກຢາງພາລາເດ້ພີ່ນ້ອງເອີຍ ຢາງພາລາຫຼາຍຂະໜາດເລີຍ. ສະບາຍດີ ສະບາຍດີ. ອັນນີ້ຄືອ້າຍໃຫຍ່ເຮົາເນາະ ບ່າວຖາວອນ ຄົນຢູ່ສວນ ຢູ່ດີມີແຮງ ໝໍຢາພື້ນເມືອງນີ້ ໝໍຢາພື້ນເມືອງ. ເພິ່ນຊິພາໄປເບິ່ງສວນໝາກແຕງໂມ. ໂອ້ ໜອງປາເນາະນີ້ເນາະ ປາລ້ຽງບໍ? ບໍ່ແມ່ນໜອງທຳມະຊາດເນາະ. ທາງລຸ່ມເປັນໜອງທຳມະຊາດ ດູດບໍແຕ່ລະປີເນາະ? ຈັກຮ້ອຍຕົ້ນຢາງນີ້? ຢາງ 1,700 ຕົ້ນ. ປາດໂທ້ ສ່ຳຊິເອົາເງິນບາດນີ້ 1,700 ເປັນເຖົ້າແກ່ເດ້ນີ້ ເຖົ້າແກ່ສວນຢາງ. ຕອນນີ້ປິດລະດູການບໍ? ແມ່ນ ປິດໜ້າຢາງຊ່ວງນີ້. ເດືອນໃດນີ້ກັບມາປາດ? ທ້າຍເດືອນເມສາ. ໂອ້ ທ້າຍເດືອນ 4 ຜູ້ນີ້ຝົນຮຳມານະ. ໂອ້ຍ ຝົນຕົກມາລຳເລັກລຳນ້ອຍ. ອັນນີ້ກໍແມ່ນບໍ່ນີ້? ແມ່ນໆໆ. ປາດໂທ້ ໂອ້ ເພິ່ນປູກໝາກໂມຢູ່ສວນອ້ອຍ. ເຮົາຢາກຖາມຢູ່ໃດ໋ ເຂົາປູກອ້ອຍນະ ເຂົາມີນ້ຳຫົດບໍ່? ເອົ້າ ມັນຄືງາມແທ້ຊະ ມີແນວໃສ່ບໍ່? ປູກ ເຂົາປູກອ້ອຍປຶບໄປ ເຂົາປູກອ້ອຍໄປເນາະ ເຂົາກໍໂຮຍປຸຍໄປນຳ ປູກອ້ອຍໄປນຳ. ບາດນີ້ເຮົາກໍ ມື້ທີສອງມາ ເຮົາກໍເດັດໄດ້ໝາກໂມໃສ່. ວ່າຢູ່ ບໍ່ມີນ້ຳຫົດ ຄືວ່າອ້ອຍຄືງາມແທ້. ນ້ຳໝອກຕົກລົງມາເນາະ ອ້ອຍຊິກິນນ້ຳໝອກ. ໂອ້ ມັນຊິຊຸ່ມໃນເຫງົາອ້ອຍ. ເປັນແນວນັ້ນເນາະ ສົມພໍແລ້ວ ເຫັນຢູ່ແຖວແກ້ງແຮດນະ ຄືງາມແທ້ວະ. ມັນຊຸ່ມໃນເຫງົາອ້ອຍ. ເຫັນທໍ່ດຳໆ ເຂົາເອົາມາໃຫ້ຫຍັງຊະ? ຜູ້ບາງຄົນມັນມີເງື່ອນໄຂ ນ້ຳພຽງພໍ ເຂົາເອົານ້ຳໄປຫົດ. ຫົດນ້ຳເນາະ ທໍ່ດຳໆ ອ່ອນໆ ຫັ້ນນະ ເຮົາເຫັນເຂົາ ນີ້ ສວນອ້ອຍ ປູກໃສ່ສວນອ້ອຍເລີຍເນາະ. ນີ້ ໝາກແຕງໂມ ພັນຫຍັງ? ລູກໝີ ພັນຈິນຕະລາມີບໍ່? ນີ້ພັນລູກໝີ ພັນລູກໝີແຊບກວ່າເພິ່ນວ່າ. ຈິນຕະລານີ້ບໍ່ປານໃດຫວາ. ເກັບຂາຍຈັກຊຸດລະ? ປາດໂທ້ ຊື້ໃໝ່ບໍ່ລົດຫະ? ລ້າງແລ້ວບໍ່? ໃໝ່ ໃໝ່ເຮົາ ແຕ່ເກົ່າເຂົາ. ກະຢ່າ ເກົ່າເຂົາໃໝ່ເຮົາ. ໂອ້ ແຕງໂມຫຼາຍເດ້ພຸ້ນ ນີ້ໆ ໂອ້ ນີ້ໃຫຍ່ຂະໜາດ ແກ່ແລ້ວເນາະ. ດຽວບໍ່ທັນໄດ້ປິດເທື່ອ. ໂອ້ ໄດ້ແລ້ວຕິກຳໄລຫະ? ກາຍແລ້ວ. 20 ປາຍລ້ານແລ້ວ. ນີ້ໆ ໄປຂາຍກໍໄດ້ 20 ປາຍລ້ານ. ເກັບບໍ່ໄຫວແລ້ວເພິ່ນວ່າ ສຸດຍອດອີ່ຫຼີ. ມັນກະເໝາະເຈາະແລ້ວແຫຼະເນາະ ເຮົາໄຖປູກອ້ອຍແລ້ວກະແຕງໂມມາໃສ່ນຳ. ເຮັດໄວ້ນີ້ເອົາບໍ່ໝົດນີ້ ເຫັນບໍ່ນີ້? ໂອ້ ຊື່ນນຳ ນີ້ເອົາບໍ່ໝົດນີ້. ມັນຢູ່ໄດ້ ລູກມາເກັບເອົາແລ້ວເຂົາບໍ່ເຫັນນີ້. ເມື່ອຈະເອົາເມືອນີ້ ມັນຢູ່ໄດ້ຈັກມື້? ນີ້ຢູ່ໄດ້ 2 ທິດ. ໂອ້ ຖ້າມັນຢູ່ໃນຮົ່ມ ຢູ່ແຈ້ງແດດ. ໝາກໂມປອດສານພິດພີ່ນ້ອງ. ແມ່ນ ບໍ່ໄດ້ສີດຢູກສີດຢາເພິ່ນວ່າ. ລູກໃຫຍ່ຂະໜາດນີ້ ໝາກນີ້. ໂອ້ ຄັກອີ່ຫຼີ. ຂາຍໄດ້ 40 ພັນກີບໜ່ວຍໜຶ່ງ. ໜ່ວຍໜຶ່ງ 40 ພັນ. ແມ່ນ ໜ່ວຍໃຫຍ່ນະ. ປະມານເປັນເງິນບາດກໍປະມານ 70-80 ບາດເນາະ. ບໍ່ຮອດ 100 ບາດ. ດຽວໜ່ວຍໃຫຍ່ຂະໜາດໃດ. ໂອ້ ປູກຈົນສຸດພຸ້ນບໍ່ນີ້? ໝົດເລີຍ ໂອ້ ສ່ຳຊິເອົາ 3 ເຮັກຕາ 3 ເຮັກຕາເຄິ່ງ ແມ່ນໝົດນີ້. ຫາກອັນມີແມ່ຄ້າມາຮັບມາ ເຂົາເຈົ້າໂທມາຮັບເອົາບໍ່? ໂທມານັດ. ເຮົາມີແຕ່ເຮົາໄປເລາະສົ່ງໃຫ້ເຂົາ ເລັກຮ້ານນ້ອຍນະ ກັບຂາຍເລາະນຳບ້ານນຳເມືອງຄົນ. ອັນວ່າເຂົາໂທໄວ້ວ່າໄປສົ່ງໃຫ້ແດ່ແບບນີ້. ອໍ ໜ່ວຍແຮງໃຫຍ່ໂພດ. 3 ເຮັກຕາເນາະ. ປາດໂທ້ ກວ້າງຄັກຂະໜາດ ສວນອ້ອຍ. ອໍ ໂທ້ ທາງພີ້ແຮງຫຼາຍນີ້. ຍັງບໍ່ສຸດ ກວ້າງຄັກຂະໜາດ. ໂອ້ ຫຼາຍຄັກຂະໜາດພຸ້ນ ເກັບບໍ່ໄຫວລະ ກອງເຕັມ. ໂອ້ ຫຼາຍອີ່ຫຼີ ແມ່ນໝົດນີ້. ແມ່ນໝົດ ສວນນ້ອງໂມໝົດ. ປາດໂທ້ ຫຼາຍ ສຸດຍອດອີ່ຫຼີ ເກັບບໍ່ໄຫວເນາະ. ໄປສົ່ງແຕ່ມື້ລະລົດ ມື້ລະລົດ. ໂອ້ ຄັກອີ່ຫຼີໄດ໋. ກະເປັນສວນອ້ອຍ ແລ້ວກະເພິ່ນປູກໝາກໂມໃສ່ນຳເນາະ ປູກໄດ້ ບໍ່ມີບັນຫາຫຍັງ ເພາະວ່າໝາກໂມມັນກະຢູ່ບໍ່ໄດ້ດົນສ່ຳຕົ້ນອ້ອຍດອກ. ເຕັກຢູ່ພີ້ແຮງຫຼາຍນີ້ ກະບໍ່ມີໜູກິນບໍ? ບໍ່ມີ ບໍ່ມີ ໜູບໍ່ມີ. ໂອ້ ຫຼາຍອີ່ຫຼີ. ຂໍຂອບໃຈອ້າຍໃຫຍ່ເພິ່ນເນາະ ພາມາເລາະສວນໝາກໂມມື້ນີ້. ຂໍໃຫ້ເພິ່ນເຮັງໆ ໝານໆ ເດີ ຂາຍໝາກໂມນີ້. ເຂົ້າໄປຕິດຕາມຊ່ອງຢູທູບຂອງເພິ່ນໄດ້ພີ່ນ້ອງເອີຍ ບ່າວຖາວອນຄົນຢູ່ສວນເນາະ ພາສາໄທແມ່ນບໍ່? ແມ່ນ. ເຟສບຸກ ບ່າວຖາວອນ ສີພັນສ້ອຍ ຫຼືວ່າເພຈຂອງເພິ່ນກໍໄດ້ເນາະ ຢາພື້ນເມືອງ ບ່າວຖາວອນ. ໂອ້ ຍັງບໍ່ຫຼາຍ ເພິ່ນກໍເປັນຄຣີເອເຕີໄດ໋ພີ່ນ້ອງ ແລ້ວກໍເປັນຢູທູບເບີນຳ ເປັນໄດ້ທຸກຢ່າງ ເປັນຊາວສວນກໍແມ່ນ ເຮັດໝົດທຸກຢ່າງ. ເພິ່ນເປັນໝໍຢາ ໝໍຢາພື້ນເມືອງ ຫຼືວ່າຢາສະໝຸນໄພເນາະ ຂາຍຢາພ້ອມ ຢາສະໝຸນໄພ. ສົນໃຈຢາຕົວໃດທັກຫາເພິ່ນໄດ້ເນາະ. ດຽວຊິເອົາເຟສຂອງເພິ່ນຂຶ້ນຈໍ. ເດີພີ່ນ້ອງເດີ ຊີມໝາກໂມແຊບບໍ່ຫວານ ບ້ານນາຄອມ ມາຮອດສວນບໍ່ໃຫ້ຊື້ ໃຫ້ກິນຈົນອີ່ມ. ບ້ານນາຄອມ ເມືອງເຊບັ້ງໄຟ ແຂວງຄຳມ່ວນ ບ້ານໂຄກແກ້ງແຄນກໍໄດ້ ເຂົ້າທາງໂຄກແກ້ງແຄນເນາະ ແຂວງຄຳມ່ວນ ມາຊີມຟຣີ ພີ່ນ້ອງເອີຍ. ຊີມໝາກໂມຫວານ. ມື້ນີ້ເຮົາບໍ່ມີເງິນ ກໍເລີຍບໍ່ມີເງິນຊື້ ກໍເລີຍມາຊີມຢູ່ສວນເພິ່ນເລີຍ. ສ່ຳຊິກິນບໍ່ຊອນ. ມາຮອດນີ້ຂໍປິດຄລິບນີ້ໄວ້ສ່ຳນີ້ກ່ອນເດີເນາະ ຄລິບໜ້າພົບກັນໃໝ່. ສະບາຍດີ.